ຂໍນ້ອມກາບໄຫວ້ຄຸນພະສີລັດຕະນະໄຕ, ຂໍກາບນະມັດສະການພະເຖລານຸເຖລະ, ເຈົ້າອະທິການວັດ, ຄະນະພະສົງສາມະເນນ, ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມພີ່ນ້ອງທ່ານຊາວພຸດທັງຫຼາຍ. ນະໂອກາດມື້ນີ້ອາດຕະມາໄດ້ບັນທຶກລາຍການຢູ່ທີ່ວັດລາວພຸດທະຄະຍານານາຊາດທີ່ປະເທດອິນເດຍ ໃນຊ່ວງວັນທີ 25 ເດືອນພຶສຈິກາ 2553 ຊຶ່ງເປັນລຶກດີ ເປັນສິລິມຸງຄຸນ ຊຶ່ງກົງກັບວັນພະຫັດ ທີ່ພວກເຮົາຄະນະກຳມະການລິເລີ່ມ ພ້ອມດ້ວຍພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມ ທີ່ເດີນທາງມາຮ່ວມທອດຜ້າມະຫາກະຖິນສາມັກຄີ ທີ່ວັດລາວພຸດທະຄະຍານານາຊາດ. ທັງໝົດນີ້ໂດຍການນຳຂອງຍາທ່ານໃຫຍ່ ຍາທ່ານພະອາຈານມະຫາບຸນມີ ກິດຕິທຳມະວັນໂນ ອົງພະປະມຸກສົງລາວອາເມລິກັນໃນປະເທດສະຫະລັດອາເມລິກາ, ເຈົ້າອະທິການວັດລາວພຸດທະວົງນະຄອນຫຼວງວໍຊິງຕັນ ດີຊີ ທີ່ປະເທດອາເມລິກາ ແລະ ເປັນປະທານດຳເນີນງານການກໍ່ສ້າງວັດລາວພຸດທະຄະຍານານາຊາດ. ທັງໝົດທັງປວງ ພໍ່ແມ່ຄູບາອາຈານ ອອກຕົນຍາດໂຍມທຸກທ່ານ ໄດ້ມາຮ່ວມກັນເປັນພະຍານຫຼັກຖານໃນການເຊັນສັນຍາການກໍ່ສ້າງ ດັ່ງທີ່ພວກເຮົາທ່ານທັງຫຼາຍໄດ້ຮັບຊົມຮູບພາບ ນະໂອກາດນີ້ ນະເວລານີ້. ໃນການເຊັນສັນຍາການກໍ່ສ້າງກຸຕິ ຊຶ່ງຈະໄດ້ເລີ່ມການກໍ່ສ້າງນັບແຕ່ມື້ວັນທີ 25 ດັ່ງທີ່ມື້ທີ່ອາດຕະມາໄດ້ນຳສຽງ ໄດ້ນຳໂທລະພາບ ຫຼື ຮູບສຽງຕ່າງໆ ໄດ້ມາສົ່ງໃຫ້ອອກຕົນຍາດໂຍມໄດ້ຮັບຊາບທຸກທົ່ວມຸມໂລກ. ແລະ ອາດຕະມາຢາກຈະຍ້ອນກັບຄືນມາໃຫ້ອອກຕົນຍາດໂຍມໄດ້ຮັບຊາບວ່າ ວັດລາວພຸດທະຄະຍານານາຊາດໄດ້ເກີດຂຶ້ນທ່າມກາງກຳລັງສັດທາ ປາສະຖະຄວາມເຫຼື້ອມໃສຂອງພໍ່ແມ່ຄູບາອາຈານ ອອກຕົນຍາດໂຍມທຸກທົ່ວມຸມໂລກ, ບໍ່ໄດ້ເລືອກຊັ້ນເພດໄວ, ບໍ່ໄດ້ເລືອກຊັ້ນສັນຊາດ, ຈະເປັນສັນຊາດຫຍັງ ບໍ່ວ່າພາຍໃນ ແລະ ພາຍນອກປະເທດ. ສຳລັບພີ່ນ້ອງລາວ, ພໍ່ແມ່ຄູບາອາຈານລາວ ແລະ ຄູບາອາຈານທຸກອາດທຸກອົງ ທຸກທົ່ວມຸມໂລກ ໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາ. ເບື້ອງຕົ້ນເຮົາໄດ້ເຊົ່າທີ່ພັກສຳນັກສົງຂຶ້ນຢູ່ທີ່ພຸດທະຄະຍາ ເລີ່ມແຕ່ມື້ວັນທີ 4 ເດືອນມິຖຸນາ 2551 ເປັນຕົ້ນມາ ແລະ ໃນການດຳເນີນວຽກງານປີ 1952 ເຮົາໄດ້ຊື້ທີ່ດິນ 13 ກະຖະ ໃຊ້ເງິນງົບປະມານທັງໝົດ 4,500,000 ຮູປີ. ແລະ ເຮົາກໍໄດ້ມາໂອນຕາດິນ ແລະ ກໍໄດ້ມາທຳເອກະສານຕ່າງໆ ໃຊ້ງົບປະມານ 1,100,000 ຮູປີ ໃນການໂອນຕາດິນ ໃນການຂຶ້ນທະບຽນ. ເມື່ອກ່ອນຕາດິນແຫ່ງນີ້ ຫຼື ສະຖານທີ່ນີ້ເປັນຂອງມູນນິທິຊາວໂລກກັບພຸດທະທຳ ຊຶ່ງແມ່ນພີ່ນ້ອງຊາວໄທ, ພີ່ນ້ອງຊາວຈີນ ແລະ ອິນເດຍເປັນເຈົ້າຂອງທີ່ດິນດັ່ງກ່າວ ແລະ ໄດ້ໂອນມາເປັນສົມບັດຂອງວັດລາວພຸດທະຄະຍານານາຊາດເປັນທີ່ຮຽບຮ້ອຍ. ແລະ ໃນວັນທີ 25 ດັ່ງທີ່ພວກເຮົາທ່ານທັງຫຼາຍໄດ້ຮັບຊາບ ແລະ ໄດ້ບັນທຶກຮູບພາບການວາງສິລາລຶກ ໂດຍການນຳພາຂອງຍາທ່ານພະອາຈານມະຫາບຸນມີ ພ້ອມດ້ວຍຄະນະພໍ່ແມ່ຄູບາອາຈານ ແລະ ໄດ້ເຊັນສັນຍາໃນວັນດຽວ ຄືວັນທີ 25 ພຶສຈິກາ ແລະ ໄດ້ເຊັນສັນຍາໄດ້ວາງສິລາລຶກໃນການກໍ່ສ້າງກຸຕິ. ສຳລັບກຸຕິຂອງເຮົານີ້ ເມື່ອກ່ອນດັ່ງທີ່ແຈ້ງໃຫ້ທຸກທ່ານໄດ້ຮັບຊາບ ມີພຽງແຕ່ 36 ຫ້ອງ. ບາດນີ້ເຮົາໄດ້ມາພົບກັບອາຄິເຕັກ ຫຼືວ່າເອັນຈິເນຍ ໄດ້ມາດັດແປງແກ້ໄຂໃຫ້ເປັນ 38 ຫ້ອງ ແລະ ຊັ້ນກຣາວ ເອີ້ນວ່າຊັ້ນທີ 1 ເຮົາຈະທຳເປັນຫ້ອງໂຖງ ສຳລັບປະຕິບັດທຳ ສຳລັບທຳພິທີທາງສາສະໜາຢ່າງໜ້ອຍ ຕາມທີ່ໄດ້ຕົກລົງກັນໄວ້ວ່າໃຫ້ໃຊ້ໄດ້ 50 ຄົນຢ່າງໜ້ອຍ, ຢ່າງຫຼາຍໃຫ້ໄດ້ປະມານ 100 ຄົນ ແລະ ຫ້ອງທັງໝົດຈະມີຢູ່ 38 ຫ້ອງ ແລະ ສຳລັບເຈົ້າພາບເຈົ້າສັດທາ ທີ່ເປັນເຈົ້າພາບຈອງຫ້ອງນັ້ນ ກໍຂໍໃຫ້ທຸກທ່ານຈົ່ງໄດ້ຍໍມືໂມທະນາ. ພວກຄະນະກຳມະການລິເລີ່ມການຈັດສ້າງ ການກໍ່ສ້າງ ກໍຈະໄດ້ປະຕິບັດຕາມຄຳຕົກລົງຂອງອອກຕົນຍາດໂຍມທີ່ໄດ້ກ່າວກັນໄວ້ແລ້ວ ແລະ ສຳລັບທ່ານທີ່ໄດ້ບໍລິຈາກ 999 ດອນລານັ້ນ ທາງຄະນະຂອງເຮົາກໍຈະໄດ້ຈົດບັນທຶກຊື່ຂອງທ່ານລົງໃນຫີນອ່ອນ ແລະ ຈະຕິດກັບຝາຜະໜັງ ຫຼື ຝາກຳແພງຂອງວັດລາວພຸດທະຄະຍານານາຊາດ ແລະ ສຳລັບກຸຕິນີ້ ເຮົາຈະເລີ່ມກໍ່ສ້າງແລ້ວໃນມື້ທີ່ອາດຕະມາໄດ້ນັ່ງເວົ້ານີ້ ວັນທີ 25 ເດືອນພຶສຈິກາ ຄືເດືອນ 12 ບ້ານເຮົານັ້ນແຫຼະ 2553 ແລະ ຈະໄດ້ສິ້ນສຸດ ຈະສຳເລັດໃນມື້ວັນທີ 25 ເດືອນພຶສຈິກາ 2554 ຖືວ່າປີ 2011 ກໍຈະສຳເລັດ ແລະ ໃນການກໍ່ສ້າງທັງໝົດນີ້ ເຮົາຈະໃຊ້ງົບປະມານ 30 ກວ່າລ້ານຂຶ້ນໄປ ສຳລັບ 30 ກວ່າລ້ານຮູປີ ສຳລັບກໍ່ສ້າງ. ແຕ່ວ່າເຮົາຍັງບໍ່ທັນໄດ້ໄລ່ເຄື່ອງປະດັບປະດາຕົກແຕ່ງ ເຄື່ອງປະດັບປະດາຕົກແຕ່ງເປັນຕົ້ນ ທີ່ນອນ, ຕຽງນອນ, ໝອນ, ຜ້າກັ້ງ, ແອ ແລະກະເຄື່ອງພາຍໃນຫ້ອງນອນບໍ່ໄດ້ໄລ່ ພຽງແຕ່ການກໍ່ສ້າງ. ການກໍ່ສ້າງນັ້ນທັງກວ້າງທັງໃຫຍ່ ລວມແລ້ວທັງໝົດມີຢູ່ 10,000 ສະແຄວຟີດ ແລະ ຊິໄລ່ເງິນປະມານຢູ່ປະມານເກືອບ 30 ກວ່າລ້ານຮູປີ ແລະ ຄິດເປັນເງິນດອນລາ ກໍຂໍໃຫ້ພີ່ນ້ອງໄດ້ພິຈາລະນາ. ແຕ່ວ່າຖ້າແລ້ວສົມບູນທັງໝົດທັງປວງ ຈະມີແອ ມີ AC ເຂົາເອີ້ນ AC AC ມີແອ ຫ້ອງນ້ຳ ປູພື້ນ ປູພື້ນເຮົາຈະໄດ້ໃຊ້ໄມ້ມະເກ ເປັນໄມ້ ແລະກະນອກເໜືອຈາກນັ້ນ ເຮົາກໍຈະໃຊ້ຫີນອ່ອນປູພື້ນ ສຳລັບແຕ່ລະຫ້ອງ ບາງຫ້ອງ ບາງທີ່ ຕາມທີ່ estimate ຫຼືວ່າໄລ່ງົບປະມານ ເຮົາຈະໃຊ້ງົບປະມານຢູ່ປະມານ 1 ລ້ານດອນລາ ເຮົາຈະສຳເລັດສົມບູນບໍລິບູນເບິດທຸກສິ່ງທຸກຢ່າງ ພາຍໃນ 12 ເດືອນນີ້. ສະນັ້ນ ໃນໂອກາດນີ້ ອາດຕະມາຈຶ່ງຢາກຂໍວິງວອນ ຂໍນະມັດສະການພໍ່ແມ່ຄູບາອາຈານ ພະເຖລານຸເຖລະ. ວັດແຫ່ງນີ້ຖືວ່າເປັນວັດຂອງພີ່ນ້ອງຊາວພຸດທຸກທົ່ວມຸມໂລກ ດັ່ງທີ່ພວກເຮົາທ່ານທັງຫຼາຍໄດ້ຮັບຊົມການສຳພາດຈາກພໍ່ແມ່ຄູບາອາຈານ, ການສຳພາດຈາກຊາວອາເມລິກັນ ຫຼືວ່າຈາກຊາວພຸດທີ່ໄດ້ມາພົບໄດ້ມາເຫັນໃນການກໍ່ສ້າງວັດລາວພຸດທະຄະຍານານາຊາດ. ແລະ ບາດນີ້ສຳລັບໂຄງການທີ່ຢາກຈະໄດ້ທຶນຮອນເພື່ອມາສົມທົບ ເພື່ອຢາກໃຫ້ພໍ່ແມ່ຄູບາອາຈານ ອອກຕົນຍາດໂຍມ ພີ່ນ້ອງທ່ານຊາວພຸດທີ່ກຳລັງຮັບຊົມຢູ່ໃນໂອກາດນີ້ ການກໍ່ສ້າງນີ້ຢາກຂໍໃຫ້ທຸກທ່ານໄດ້ຮັບຊາບວ່າ ເຮົາຕ້ອງໄດ້ໃຊ້ດິນ ອັນນີ້ເພິ່ນເອີ້ນ ບ້ານເຮົາກໍຊິແມ່ນເອີ້ນດິນຈີ່ ດິນບລັອກ ຖ້າເມືອງອາເມລິກາກໍວ່າບລັອກ ດິນຈີ່ທາງບ້ານເຮົາເອີ້ນ. ເຮົາຈະໃຊ້ດິນອັນນີ້ກໍຫຼາຍພໍສົມຄວນ. ສະນັ້ນ ຫາກອອກຕົນຍາດໂຍມພີ່ນ້ອງທ່ານຊາວພຸດທັງຫຼາຍ ທີ່ໄດ້ມີຈິດເຈດຕະນາສັດທາຢາກຮ່ວມບໍລິຈາກຊື້ດິນຈີ່ນີ້ ຫຼືວ່າບໍລິຈາກເປັນເຈົ້າພາບເຈົ້າສັດທາດິນຈີ່ນີ້ ທີ່ທາງຄະນະຂອງເຮົາໃຫ້ທ່ານໄດ້ບໍລິຈາກຮ່ວມກັນ ໝາຍຄວາມວ່າດິນຈີ່ກ້ອນລະ 1 ດອນລາ. ຖ້າສະກຸນອື່ນຊິເປັນສະກຸນຝຣັ່ງ, ອົດສະຕາລີ, ການາດາ ກໍແລ້ວແຕ່. ແລະ ໃນການທີ່ພວກເຮົາໄດ້ເຫັນກ້ອນດິນຈີ່ນີ້ແລ້ວ ຖ້າເກີດສັດທາ ທາງຄະນະກຳມະການຂອງເຮົາຈະມີ ເອີ້ນວ່າເປັນແຜ່ນທອງ ແຜ່ນທອງໃຫ້ທຸກທ່ານໄດ້ຂຽນຊື່ຂອງທ່ານລົງ ແລະ ກໍຈາລຶກຊື່ລົງ. ເຮົາຈະເອົາແຜ່ນທອງຂອງທຸກທ່ານນະສົ່ງມາປະເທດອິນເດຍ ແລະ ກໍຈະໄດ້ຕິດແຜ່ນທອງນັ້ນໃສ່ດິນຈີ່ນີ້ ເພື່ອໃຫ້ທຸກທ່ານໄດ້ມີໂອກາດເວລາໄດ້ຮ່ວມສ້າງບຸນທຳທານ ສ້າງກຸຕິຫຼັງດັ່ງກ່າວນີ້ ເພື່ອເປັນສາສະນະສົມບັດ ເພື່ອໄດ້ຖວາຍບູຊາຄຸນແດ່ອົງສົມເດັດພະສຳມາສຳພຸດທະເຈົ້າ. ອັນນີ້ເປັນສ່ວນໜຶ່ງ ຖ້າທ່ານຍັງບໍ່ເຂົ້າໃຈບໍ່ລະອຽດ ກໍຂໍເຊີນທ່ານໄດ້ຕິດຕໍ່ສອບຖາມ ດັ່ງທີ່ທ່ານໄດ້ເຫັນໂທລະສັບ ແລະ ທີ່ຢູ່ ໂທລະສັບກໍຢູ່ທາງດ້ານລ່າງທີ່ທ່ານເຫັນໃນໜ້າຈໍ 703 927 9886. ແລະກະຖ້າທ່ານຕ້ອງການຢາກຈະສົ່ງເຊັກ ຫຼື ມັນນີອໍເດີ ມາບໍລິຈາກ ກໍຂໍໃຫ້ທ່ານໄດ້ສົ່ງຕາມຈ່າໜ້າຊອງທີ່ຢູ່ໃນໜ້າຈໍທີ່ທຸກທ່ານໄດ້ຮັບຊົມນີ້. ພີ່ນ້ອງທ່ານຊາວພຸດທັງຫຼາຍ, ອາດຕະມາຢາກຂໍປະກາດອະນຸໂມທະນາສ່ວນກຸສົນອັນສູງສົ່ງ ອັນໃຫຍ່ຫຼວງ ມາໃຫ້ທຸກທ່ານໄດ້ຮັບຊາບວ່າ ການກໍ່ສ້າງຂອງເຮົານີ້ ມັນຈະສຳເລັດໄປພ້ອມໆກັນ. ໜຶ່ງ ກຸຕິ, ສອງ ພະທາດຫຼວງ, ສາມ ແມ່ນປະຕູໂຂງທາງເຂົ້າ ດັ່ງທີ່ທ່ານໄດ້ເຫັນໃນແຜນຜັງ. ສາມຢ່າງນີ້ເຮົາຕ້ອງໃຫ້ສຳເລັດ ໃນວັນທີ່ພວກເຮົາຈະໄດ້ສະຫຼອງສົມໂພດວັດລາວພຸດທະຄະຍານານາຊາດ. ການສະຫຼອງນັ້ນຂໍໃຫ້ທຸກທ່ານໄດ້ຮັບຊາບຮ່ວມກັນວ່າ ເຮົາຈະໄດ້ຈັດງານສະເຫຼີມສະຫຼອງຂຶ້ນໃນມື້ວັນທີ 1 ເດືອນທັນວາ 2013 ຫຼື 2556 ຢູ່ທີ່ວັດລາວພຸດທະຄະຍາ. ອາດຕະມາເຊື່ອໝັ້ນດ້ວຍຄຸນພະບາລະມີຂອງອົງສົມເດັດພະສຳມາສຳພຸດທະເຈົ້າ, ກຸຕິ, ພະທາດຫຼວງ ແລະ ປະຕູໂຂງ ຕ້ອງສຳເລັດດ້ວຍກຳລັງສັດທາ, ດ້ວຍກຳລັງເຫຼື້ອມໃສ ທີ່ພວກເຮົາຢາກຈະສ້າງວັດແຫ່ງນີ້ ເພື່ອຖວາຍບູຊາຄຸນແດ່ອົງສົມເດັດພະສຳມາສຳພຸດທະເຈົ້າ. ພໍ່ແມ່ຄູບາອາຈານ ພີ່ນ້ອງທ່ານຊາວພຸດທັງຫຼາຍ, ນະໂອກາດນີ້ ອາດຕະມາຂໍປະກາດ ແລະ ຂໍອະນຸໂມທະນານຳທ່ານ ລີເດດ ຍາແມ່ຄຳອາຍ ໄຊໂກສີ ທີ່ປະເທດຝຣັ່ງເສດ. ເພິ່ນພ້ອມດ້ວຍຄອບຄົວໄດ້ອະນຸໂມທະນາ ໄດ້ສັ່ງຈອງເປັນເຈົ້າພາບສ້າງປະຕູໂຂງ ທາງເຂົ້າວັດລາວພຸດທະຄະຍານານາຊາດ ດັ່ງທີ່ທ່ານຈະໄດ້ພົບ ແລະກະເຈົ້າພາບ ນະໂອກາດນີ້ຢູ່ທີ່ວັດລາວພຸດທະຄະຍານານາຊາດ. ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບນັບຖື. ມື້ນີ້ເປັນວັນທີ 25 ເດືອນ 11 ປີ 2010 ທີ່ຂ້າພະເຈົ້າຢືນຢູ່ໃນປັດຈຸບັນນີ້ ແມ່ນຢືນຢູ່ຕໍ່ໜ້າປະຕູໂຂງ ວັດລາວພຸດທະຄະຍານານາຊາດ. ຂ້າພະເຈົ້າມີຈຸດປະສົງຢາກມາສ້າງວັດປະຕູໂຂງນີ້ ເພື່ອອຸທິດໃຫ້ແກ່ຈົວປູນທີ່ໄດ້ເສຍຊີວິດຢູ່ປະເທດຝຣັ່ງເສດ. ຂໍເຊີນຍາດຕິພີ່ນ້ອງມາຮ່ວມກິນສັດທາໄດ້ທຸກເມື່ອທຸກເວລາ ຢູ່ທີ່ບ້ານຂ້າພະເຈົ້າຢູ່ປະເທດຝຣັ່ງເສດ. ສະບາຍດີພໍ່ແມ່ພີ່ນ້ອງ, ຂ້າພະເຈົ້າ ຄຳໄອ ໄຊໂກສີ ມາຈາກເມືອງຝຣັ່ງເສດ ແລະ ມາລະເຫັນວັດລາວພຸດທະຄະຍານານາຊາດ ເພິ່ນໄດ້ເລີ່ມຕົ້ນສ້າງວັດແລ້ວ ແລະ ຄອບຄົວຂ້ານ້ອຍກໍຍິນດີ ແລະກໍດີໃຈ ພາກພູມໃຈທີ່ສຸດ ແລະກໍຢາກສ້າງ ຄິດຢາກເປັນເຈົ້າພາບສ້າງວັດ ສ້າງປະຕູໂຂງນີ້ ໃຫ້ສາມະເນນໂປນ ໄຊໂກສີ ແມ່ນລູກຊາຍຂອງຂ້າພະເຈົ້າ ແລະ ດ້ວຍຄອບຄົວ ແລະ ຈະເປັນເຈົ້າພາບໝົດປະຕູໂຂງນີ້ ແລ້ວກໍຢາກໃຫ້ເຊື້ອເຊີນຍາດຕິພີ່ນ້ອງ ຜູ້ໃດຢາກຮ່ວມສ້າງສ່ວນກຸສົນນີ້ກໍຂໍເຊີນກໍໄດ້ ແລ້ວແຕ່ສົ່ງມາທາງວັດບໍ ຫຼືວ່າສົ່ງມາທາງຂ້າພະເຈົ້າກໍໄດ້ ແລະ ທີ່ຢູ່ເຮືອນຢູ່ຝຣັ່ງເສດ ທາງວັດກໍມີທີ່ຢູ່ຂອງເພິ່ນຢູ່ນີ້ ແລ້ວກໍສົ່ງມາໂລດ. ສັດທາ ໃຜຢາກເປັນສັດທາກໍແລ້ວແຕ່ໃຈໃສສັດທາຂອງເພິ່ນ. ສາທຸ. ອັນນີ້ເປັນສ່ວນໜຶ່ງທີ່ອອກຕົນຍາດໂຍມທ່ານຊາວພຸດທີ່ໄດ້ຮ່ວມບໍລິຈາກໃນການມະຫາກຸສົນໃນການສ້າງວັດວາອາຮາມ ເພື່ອເປັນການຖວາຍບູຊາແດ່ຄຸນອົງສົມເດັດພະສຳມາສຳພຸດທະເຈົ້າ. ຂໍກາບນະມັດສະການພະເຖລານຸເຖລະ, ຂໍຈະເລີນພອນອອກຕົນຍາດໂຍມພີ່ນ້ອງທ່ານຊາວພຸດ ຜູ້ທີ່ມີນ້ຳໃຈມະຫາກຸສົນທັງຫຼາຍ. ນະເວລານີ້ ກຸຕິທີ່ພຳນັກສົງ ທີ່ພຳນັກຂອງພະສົງສາມະເນນທີ່ໄປສຶກສາຮ່ຳຮຽນ ແລະ ປະຕິບັດທຳ ໄດ້ເລີ່ມກໍ່ສ້າງຂຶ້ນແລ້ວ ແລະ ກໍໄດ້ຮ່ວມກັນເປັນພະຍານຫຼັກຖານໃນການເຊັນສັນຍາດັ່ງທີ່ ທຸກທ່ານໄດ້ຮັບຊາບເປັນໄລຍະ. ນະເວລານີ້ບໍລິສັດການຮັບເໝົາກໍ່ສ້າງ ຊຶ່ງເຮົາໄດ້ເຊັນສັນຍາເອົາບໍລິສັດກໍ່ສ້າງຈາກເມືອງປັດຕະນະ ລັດພິຫານ. ເມືອງປັດຕະນະເປັນເມືອງເອກຂອງລັດພິຫານ. ບໍລິສັດດັ່ງກ່າວນີ້ກໍເປັນບໍລິສັດທີ່ມີຊື່ສຽງ ຄ້ຳປະກັນ ຮັບປະກັນ ແລະ ຄວບຄູ່ໃນການກໍ່ສ້າງວັດລາວພຸດທະຄະຍານານາຊາດ. ບໍລິສັດດັ່ງກ່າວກໍດຳເນີນງານການກໍ່ສ້າງພະທາດຂອງປະເທດພະມ້າ ຄືພະທາດເຊວາດາກອງ ຢູ່ທີ່ພະມ້າທີ່ພວກເຮົາເຫັນ. ສະນັ້ນກໍໝັ້ນໃຈໄດ້ວ່າ ບໍລິສັດດັ່ງກ່າວຄົງຈະດຳເນີນງານການກໍ່ສ້າງໃນວັດລາວພຸດທະຄະຍານານາຊາດໃຫ້ສຳເລັດ ແລະ ລຸລ່ວງຕາມກຳນົດການທີ່ໄດ້ຕົກລົງເຊັນຍາກັນໄວ້ 12 ເດືອນ. ແລະ ພວກເຮົາທ່ານທັງຫຼາຍກໍຈະໄດ້ພົບໄດ້ເຫັນບັນທຶກການເຊັນ ພິຍານຫຼັກຖານໃນການກໍ່ສ້າງຄັ້ງນີ້. ແຕ່ວ່າການກໍ່ສ້າງຄັ້ງນີ້ ດັ່ງທີ່ພວກເຮົາທ່ານທັງຫຼາຍໄດ້ຮັບຊົມແລ້ວ ວ່າເຮົາຕ້ອງໄດ້ໃຊ້ດິນເປັນການກໍ່ທັງສາມຊັ້ນ ແລະ ກໍດັ່ງທີ່ໄດ້ກ່າວໃຫ້ທຸກທ່ານໄດ້ຮັບຊາບ ທີ່ທ່ານໃດມີສັດທາຢາກຈະຮ່ວມບໍລິຈາກເປັນເຈົ້າພາບດິນຈີ່ ສຳລັບໃນການກໍ່ສ້າງກຸຕິ ກະເມື່ອເວລາທ່ານໄດ້ເຫັນແຜ່ນທອງທີ່ທາງຜູ້ຕາງໜ້າ ຫຼື ທາງຄູບາອາຈານໄດ້ສົ່ງໃຫ້ທ່ານນັ້ນ ຂໍໃຫ້ທ່ານຈົ່ງໄດ້ຂຽນຊື່ ນາມສະກຸນຂອງທ່ານ ແລະ ທ່ານມີສັດທາຈຳນວນຈັກກ້ອນ ສະເພາະວ່າທີ່ດິນຈີ່ ຖ້າສົມມຸດວ່າທ່ານມີສັດທາຫ້າກ້ອນ ທ່ານກໍຂຽນລົງຫ້າກ້ອນ ກະມີປັດໄຈກະຂຽນລົງຈຳນວນ 5 ໂດລາ ຫຼື 9 ໂດລາ 10 ໂດລາ 20 ໂດລາ ແລ້ວແຕ່ສັດທາຂອງໃຜລາວ. ເພາະວ່າເຮົາຈະໃຊ້ສອງແຜ່ນນີ້ສຳລັບບັນທຶກຊື່ຂອງທ່ານ. ຢູ່ໃນແຜ່ນນີ້ ທັງຍາທ່ານພະອາຈານມະຫາບຸນມີ ກິດຕິທຳມະວັນໂນ ທ່ານໄດ້ລົງພະຄາຖາ ຊຶ່ງເປັນຕົວທຳ ສິຕັງເມ ຢູ່ທາງດ້ານເທິງ. ໃນພະຄາຖາ ແລະ ລາຍຊື່ຂອງທ່ານນີ້ ພວກເຮົາກໍຈະໄດ້ນຳເອົາມາຕິດ ເພາະວ່າມັນພໍສາມາດທີ່ຈະຕິດໃຫ້ທຸກທ່ານໄດ້. ນີ້ເຮົາກໍຈະມາຕິດລົງຢ່າງນີ້ ແຕ່ລະທ່ານມີຈຳນວນລາຍຊື່ຂອງທ່ານ ຈຳນວນເທົ່າໃດກ້ອນ ເຮົາກໍຈະຕິດຕາມນີ້. ຂໍໃຫ້ທຸກທ່ານໄດ້ຮັບຊາບ ແລະ ກໍຂໍໃຫ້ທຸກທ່ານໄດ້ເກີດສັດທາປາສັດທະເຫຼື້ອມໃສໃນຄຸນຂອງອົງສົມເດັດພະສຳມາສຳພຸດທະເຈົ້າ ວ່າເກີດຂຶ້ນມາໃນຊົ່ວຊີວິດນີ້ ເຮົາໄດ້ສ້າງບຸນ ເຮົາໄດ້ໃຫ້ທານ ເຮົາໄດ້ຮັກສາສິນ ຈະເລີນເມດຕາພາວະນາ ກໍຍັງບໍ່ແລ້ວ ເຮົາໄດ້ມີໂອກາດເວລາໃຫ້ທານ. ໃຫ້ທານນັ້ນຄືທານດິນຈີ່ ເພື່ອມາກໍ່ສ້າງໃຫ້ເປັນສາສະນະວັດຖຸ. ສາສະນະວັດຖຸດັ່ງກ່າວ ເພື່ອເຮົາຈະໄດ້ເປັນການບູຊາແດ່ຄຸນຂອງອົງສົມເດັດພະສຳມາສຳພຸດທະເຈົ້າ ຊຶ່ງເປັນສາສະດາເອກທີ່ໄດ້ຕັດສະຮູ້ຢູ່ ນະ ສະຖານທີ່ນີ້. ເຮົາກໍໝັ້ນໃຈເຊື່ອໃຈວ່າພະພຸດທະອົງໄດ້ຕັດສະຮູ້ຢູ່ທີ່ໃຕ້ຕົ້ນໂພ ເມືອງກາຍາ ຫຼືວ່າພຸດທະຄະຍາ ປະເທດອິນເດຍ. ເຮົາຈຶ່ງໄດ້ຕາມຮອຍພະພຸດທະອົງມາເພື່ອສ້າງສາສະນະວັດຖຸ. ສາສະນະວັດຖຸ ຫຼື ວັດແຫ່ງນີ້ຈະບໍ່ແມ່ນຂອງບຸກຄົນໃດບຸກຄົນໜຶ່ງ. ເຮົາສ້າງຂຶ້ນມາເພື່ອໃຫ້ພໍ່ແມ່ຄູບາອາຈານ, ເພື່ອໃຫ້ອອກຕົນຍາດໂຍມທົ່ວທຸກທະວີບ ທຸກແຫ່ງທຸກຫົນທີ່ມີຈິດເຈດຕະນາສັດທາມາສະແຫວງບຸນ ມາທຳບຸນຢູ່ທີ່ແດນພຸດທະພູມ ໃຫ້ມີບ່ອນສະຖານທີ່ໄດ້ພັກພາອາໄສ. ບໍ່ແມ່ນວ່າຄືທີ່ພວກເຮົາທ່ານທັງຫຼາຍຈະຄິດວ່າ ເອີ ເພິ່ນສ້າງໂຮງແຮມລະ ສ້າງຢ່າງນັ້ນຢ່າງນີ້ ອັນນັ້ນແລ້ວແຕ່ຜູ້ທີ່ຈະຄິດໄປ. ຂໍໃຫ້ພວກເຮົາຈົ່ງເກີດສັດທາປາສັດທະ ເຫຼື້ອມໃສຕໍ່ຄຸນຂອງອົງສົມເດັດພະສຳມາສຳພຸດທະເຈົ້າ ຈຶ່ງໃຫ້ທານ ຈຶ່ງໄດ້ມາສ້າງສາຮ່ວມກັນ. ເຊື່ອແນ່ວ່າພາຍໃນ 12 ເດືອນ ດັ່ງທີ່ໄດ້ກ່າວແລ້ວ ພວກເຮົາຈະເຫັນຜົນສຳເລັດໃນການກໍ່ສ້າງນີ້ແນ່ນອນ. ຫຼາຍທ່ານຊິຕັ້ງຄຳຖາມ ງົບປະມານເຖິງ 1 ລ້ານໂດລາ ທ່ານຈະເອົາເງິນຈາກໃສມາ? ຂໍໃຫ້ພວກເຮົາທ່ານທັງຫຼາຍ ໄດ້ພິຈາລະນາຮ່ວມກັນ. ຝົນຕົກລົງຈາກທ້ອງຟ້າ ຕົກມາທີລະຢົດທີລະຢົດ. ເຮົາເອົາພາຊະນະ ຫຼື ເອົາບາດໜ່ວຍໜຶ່ງໄປຕັ້ງໄວ້ຢູ່ກາງແຈ້ງ. ຝົນຕົກລົງມາເທື່ອລະຢົດເທື່ອລະຢົດນັ້ນ ມີມື້ໜຶ່ງວັນໜຶ່ງ ແນ່ນອນ ບາດໜ່ວຍນັ້ນ ຫຼື ພາຊະນະໜ່ວຍນັ້ນຕ້ອງເຕັມແນ່ນອນ. ອັນນີ້ກໍສັນໃດ ອອກຕົນຍາດໂຍມພີ່ນ້ອງທ່ານຊາວພຸດທັງຫຼາຍ ທີ່ຫຼັ່ງໄຫຼກັນມີຈິດເຈດຕະນາສັດທາມາຮ່ວມກັນບໍລິຈາກ ບໍ່ມີໃຜນຶກຄິດໄດ້ ພາຍໃນ 5-6 ເດືອນ ເຮົາຊື້ທີ່ດິນ 13 ກະຖະ ລາຄາ 4,500,000 ຮູປີ ຕົກເປັນແສນກວ່າໂດລາ ຫຼືວ່າຮ້ອຍພັນກວ່າໂດລາ. ພຽງແຕ່ 5-6 ເດືອນ ເຮົາກໍສາມາດນຳເງິນອອກຕົນຍາດໂຍມທີ່ໄດ້ຮ່ວມບໍລິຈາກມາຊື້ທີ່ດິນ ແລະ ຈ່າຍໜີ້ສິນກັນໄປໝົດ ສຳເລັດລຸລ່ວງໄປແລ້ວ. ຫຼາຍທ່ານຊິຕັ້ງຄຳຖາມຂຶ້ນມາວ່າ ດຽວນີ້ເຮົາຈະສ້າງວັດ ເຮົາໄດ້ເຊັນສັນຍາແລ້ວ ໄດ້ຕົກລົງກັບບໍລິສັດແລ້ວ ຂະນະນີ້ເວລານີ້ເຮົາມີກອງທຶນ ເຮົາມີປັດໄຈຢູ່ທັງໝົດເທົ່າໃດ? ອາດຕະມາຢາກຂໍຕາງໜ້າໃຫ້ຄະນະຮັບຜິດຊອບ ບໍ່ວ່າພວກຮັບຜິດຊອບບັນຊີການເງິນ ໄດ້ໃຫ້ທຸກທ່ານໄດ້ຮັບຊາບວ່າ ເຮົາມີກອງທຶນຢູ່ໃນທະນາຄານແລ້ວ ປະມານໃນປັດຈຸບັນນີ້ ເຮົາມີຢູ່ 210,000 ກວ່າໂດລາ ຢູ່ໃນທະນາຄານ ເພາະວ່າໃນທະນາຄານນັ້ນ ອອກຕົນຍາດໂຍມກໍໄດ້ໂອນເງິນ ຫຼື ໄດ້ຮ່ວມບໍລິຈາກຜ່ານທະນາຄານ. ໃນຊ່ວງທີ່ອາດຕະມາໄດ້ເດີນທາງພ້ອມດ້ວຍຄະນະມາປະເທດອິນເດຍນີ້ ກໍເກືອບ 1 ເດືອນ ອາດເງິນຢູ່ໃນທະນາຄານນັ້ນອາດຈະມີຢູ່ໃນປະມານ 210,000 ກວ່າໂດລາ ທີ່ເຮົາຈະໄດ້ລົງທຶນ ແລະ ເຮົາກໍໄດ້ວາງ ເຊັນສັນຍາກັນແລ້ວ ໄດ້ວາງປັດໄຈ ຫຼືວ່າຈຳນວນເງິນ ຈຳນວນ 50,000 ຮູປີ ເຊັນສັນຍາໃນເບື້ອງຕົ້ນ ແລະ ເຮົາກໍໄດ້ວາງເງິນອີກຈຳນວນ 25,000 ໂດລາ ໄປໃຫ້ແກ່ຄະນະການກໍ່ສ້າງເປັນທີ່ສຳເລັດ ແລະ ໃນຈຳນວນເງິນດັ່ງກ່າວ ເຮົາບໍ່ໄດ້ໄລ່ໃນທະນາຄານທີ່ເຮົາມີ 210,000 ນັ້ນ ທີ່ເຮົາໄດ້ຈ່າຍໄປແລ້ວໃນມື້ວັນທີ 25 ນີ້ ຄື 50,000 ຮູປີ ແລະ ເຮົາໄດ້ວາງມັດຈຳໄປອີກ 25,000 ໂດລາ. ອັນນີ້ຂໍໃຫ້ອອກຕົນຍາດໂຍມໄດ້ຮັບຊາບວ່າ ສາຍທານນ້ຳໃຈໄຫຼຄືນສູ່ພຸດທະພູມໃນການກໍ່ສ້າງຂອງເຮົາ ແລະ ດັ່ງທີ່ອາດຕະມາໄດ້ແຈ້ງໃຫ້ທຸກທ່ານ ແລະ ກໍໄດ້ຖືດິນຈີ່ ດິນອິດ ຢູ່ໃນປັດຈຸບັນ. ຖ້າຜູ້ໃດຢາກຈະມີອາຍຸໝັ້ນຂວັນຍືນ ໄດ້ຄ້ຳບໍວອນພຸດທະສາສະໜາ ກໍຂໍໃຫ້ທ່ານໄດ້ເສຍສະຫຼະບໍລິຈາກ 1 ໂດລາ ແລະ ກຸຕິຂອງເຮົາພາຍໃນ 12 ເດືອນ ກໍຄົງຈະສຳເລັດຕາມຄວາມມຸ່ງມາດປາດຖະໜາຂອງທຸກທ່ານ ທີ່ທ່ານໄດ້ຮ່ວມບໍລິຈາກເປັນເຈົ້າພາບເຈົ້າສັດທາມາແລ້ວນັ້ນ. ທາງຄະນະບໍລິຫານຈັດການການກໍ່ສ້າງ ກຳລັງລວບລວມລາຍຊື່ຂອງທ່ານ, ກຳລັງລວບລວມທີ່ຢູ່ຂອງທ່ານ ແລະ ຈະໄດ້ພິມປຶ້ມເປັນລາຍລັກອັກສອນແຈກໃຫ້ທຸກທ່ານໄດ້ຮັບຊາບ ກ່ອນເຮົາຈະເລີ່ມສະເຫຼີມສະຫຼອງໃນມື້ວັນທີ 1 ເດືອນທັນວາ 2013 ຢູ່ທີ່ພຸດທະຄະຍາ. ຖ້າທ່ານໃດມີຈິດເຈດຕະນາສັດທາ ຫຼືວ່າມີຄວາມເຫຼື້ອມໃສຢາກເດີນຕາມຮອຍພະພຸດທະອົງ ໄປທີ່ເມືອງພຸດທະຄະຍາ ປະເທດອິນເດຍ, ຂໍໃຫ້ທ່ານໄດ້ກະກຽມເອກະສານ. ທ່ານໃດທີ່ຍັງບໍ່ມີພາສປອດ, ຂໍໃຫ້ທ່ານໄດ້ຕຽມພາສປອດ ຕາມທີ່ລາຍງານຂອງພໍ່ແມ່ຄູບາອອກຕົນຍາດໂຍມໄດ້ຮັບຊາບວ່າ ທັງປະເທດຝຣັ່ງເສດ, ການາດາ, ອາເມລິກາ, ອົດສະຕາລີ, ປະເທດລາວ, ປະເທດໄທ. ເຮົາເຊື່ອແນ່ວ່າບໍ່ຕ່ຳກວ່າ 300-400 ທ່ານຈະຮ່ວມການເດີນທາງໄປສະຫຼອງກຸຕິທີ່ພັກສົງ. ນອກເໜືອຈາກນັ້ນ ເຮົາຈະໄດ້ອາລາທະນານິມົນພະສົງທຸກທົ່ວມຸມໂລກ, ໂດຍສະເພາະຄູບາອາຈານທີ່ໄດ້ຮ່ວມເປັນເຈົ້າ